ເຮັດຊະເດີ ເຮົາຊິນອນນີ້ໜຶ່ງ ຫຼືຊິເມືອ. ເກັບເອົາແກ່ນເດີ ໃຫ້ເດີ ເພິ່ນວ່າຊິເອົາເງິນກ່ອນ ບໍ່ໃຫ້ພີ່ນ້ອງເອີຍເນາະ ເພາະວ່າໃຫ້ມັນໄດ້ກ່ອນ ເຂົາເຈົ້າໄດ້ກັບມາກ່ອນ. ເອົາມາກ່ອນ. ເອົາມາກ່ອນ ຂ້ອຍວ່າຂ້ອຍເອົາເງິນເນາະ ເງິນຢູ່ນຳລູກແລ້ວເດີ. ເອົາເງິນ ເອົາລູກມາກ່ອນ ດຽວອີລູກນີ້ເອົາຄືນເງິນກ່ອນ. ໂດຍ ໂດຍ. ເອົາໄປບ້ານພຸ້ນເລີຍ. ເບິ່ງໃຫ້ນ້ອງ ເອົາໄປບ້ານພຸ້ນເລີຍ. ຈຳບ້ານພຸ້ນເລີຍ. ໂທຫາລູກກໍໄດ້. ໂອ້ ເອົາໜໍ່ໄປແກງຄຳເດີ. ໂອ້ ບັກກະຫຼາຍເນາະ ພຸ້ນນະ ເທິງພຸ້ນນະ ເນາະ ຢ່າໄປເດີເນາະ. ໂອ້ຍ ນີ້ພີ່ນ້ອງເອີຍ ຕອນນີ້ເຮົາກໍໄດ້ເດີນທາງມາຮອດນີ້ ສາວລີເພິ່ນກໍຢາກເກັບໜໍ່ໄມ້ເນາະ. ກິນໜໍ່ ໜໍ່ນ້ອຍໆ ແຊບດີ. ແຊບກວ່າເນາະ ເປັນໜໍ່ຫຸ່ນນະ. ໂອ້ ພໍດີເນາະ ໄປແກງໃສ່ເຫັດພ້ອມເນາະ. ໂອ້ ພໍດີຂະໜາດເນາະ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຕອນແລງທີ່ໝູ່ບ້ານປ່າ ພີ່ນ້ອງຢູ່ໃນປ່າເນາະ. ຖືວ່າຕອນນີ້ເປັນພາລະກິດທີ່ນຳຫາເດັກນ້ອຍເຜົ່າຕອງເຫຼືອງທີ່ຫາຍຕົວໄປເມື່ອເກືອບເປັນເດືອນແລ້ວພີ່ນ້ອງເອີຍເນາະ. ພໍຮູ້ແລ້ວບ່ອນທີ່ຢູ່ ແຕ່ວ່າເຮົານຳໄປກະຝົນກະຕົກແດ່ພີ່ນ້ອງເອີຍເນາະ. ຈັ່ງຊີ້ແຫຼະ ພາບບັນຍາກາດນະ ໂອ້ ບໍ່ໄດ້ ບໍ່ໄດ້ພີ່ນ້ອງເອີຍ ມັນມີຍຸງ ມີຫີນ ມີທາກແດ່ ຫຍຸ້ງຍາກໃນການເດີນເນາະ. ສະນັ້ນເຮົາກໍອາດຈະກັບ ກໍໜ້າຈະກັບບໍ່ໄດ້ແລ້ວພີ່ນ້ອງເອີຍ ຈະຊອກບ່ອນຢູ່ບ່ອນນອນເຂດນີ້ກ່ອນຄືນນີ້. ມື້ອື່ນຄ່ອຍເດີນທາງກັບຕໍ່ພີ່ນ້ອງເອີຍເນາະ. ໄປ ພາບບັນຍາກາດເຮົາຊົມໄປພ້ອມກັນ. ນີ້ ນີ້ລະ ນີ້ຄືສາວລີ ບໍ່ໄຫວແລ້ວ ສາວລີກໍວ່າບໍ່ໄຫວແລ້ວວ່າຊັ້ນ ກັບກ່ອນ. ໂອ້ຍ ພີ່ນ້ອງເອີຍ ບໍ່ໄຫວລະ ບໍ່ໄຫວລະ ອັນນີ້ນະ ເບິ່ງແລ້ວເຂົາວ່າຈີ່ພຸ້ນຈີ່ພີ້ ຈີ່ຂຶ້ນຈີ່ລົງຊັ້ນນະ. ໂອ້ ຍັງໄກບໍ່ລີ? ບໍ່ໄຫວແລ້ວນະ ເມື່ອຍເນາະ. ມີແຕ່ໄປຈ້າງອ້າຍຄູນເນາະ ອ້າຍຄູນ ແລ້ວກໍບ່າວນູນ. ຈັ່ງນັ້ນແຫຼະ ຜູ້ນັ້ນ ຜູ້ໃດ ເຮົາຊິຕັ້ງລາງວັນໃຫ້ພີ່ນ້ອງເອີຍ ຜູ້ໃດເອົາເດັກນ້ອຍກັບມາບ້ານໄດ້ ຈະມີລາງວັນໃຫ້. ເພາະເຮົາໄປບໍ່ໄຫວແລ້ວເນາະ ໃຫ້ເລີຍພີ່ນ້ອງເອີຍ. ນີ້ແຫຼະ ເກັບເອົາໝາກຄໍນັ້ນໄປກາໄປປູກຢູ່ບ້ານເຜົ່າຕອງເຫຼືອງເຮົາພີ່ນ້ອງເອີຍ. ຊີ້ແຫຼະ ໝາກຄໍເດີພີ່ນ້ອງເອີຍ. ເຮົາຊິນອນຢູ່ໃສວະນ້ອງ? ເຮົາຊິກັບເລີຍກໍຄືວ່າຍາກເຮົາ ສະດອກ ດັງໄຟກໍຍາກ ເຮົາກັບເລີຍ ຊິໄປນອນພໍ່ຫວານບໍ່ຫຶ ເນາະ? ເຮົາບໍ່ຕົວຈິງເນາະ. ໄປ ພີ່ນ້ອງເອີຍ. ມາຮອດນີ້ກໍມາຮອດບ່ອນທີ່ບ່າວບຸນນຳໄດ້ໝາຍຫາທາງບໍ່ໃຫ້ເຂົາເຈົ້າເຂົ້າບໍ່ເຈົ້າອອກເນາະ. ແຕ່ບັນຫາແຕ່ສອງແມ່ຫັ້ນໄປໃສລະ? ນີ້ເພິ່ນຍັງຖ້າເຮົາ. ຄິດແນວເດີພີ່ນ້ອງເອີຍ ເພິ່ນຊິກັບຫຼືເພິ່ນຊິໄປທາງໃດ? ໂອ້ ມານອນພີ້ກ່ອນ. ຊິມານອນນີ້. ມື້ອື່ນກ່ອນຄ່ອຍກັບຊັ້ນນະ ຄັນເພິ່ນນອນໄດ້ນະ ເນາະ. ມື້ອື່ນຄ່ອຍກັບ ເພາະວ່າເຮົາເອົາເຮືອນໄວ້ກ່ອນ. ເອົ້າ ສາວລີມາຊ້າແທ້. ເອົາ ດີລະພີ່ນ້ອງ ກັບທາງນີ້ ເພາະມື້ອື່ນນີ້ຊິໄດ້ເອົາແກ່ນໝາກຄໍນີ້ເນາະ ໄປກາເດ້. ນີ້ ແກ່ນໝາກຄໍບ່າວນູນ. ເປ້ມາກໍຈົນເນົ່າພີ່ນ້ອງເອີຍເນາະ. ນີ້ ຕົວນີ້ມັນຊິເອົາໄປປູກນະ ນີ້ແກ່ນມັນກຳລັງອອກ ກຳລັງແມ່ນໝົດເລີຍພີ່ນ້ອງ ນີ້ ອອກໝົດແລ້ວນີ້ ຊິເອົາແບບນີ້ໄປປູກເລີຍເນາະ. ບາງອັນກໍກຳລັງອອກແລ້ວເດ້ພີ່ນ້ອງເອີຍ ນີ້ເຫັນບໍ່ ນີ້ເນາະ ມັນກໍຂຶ້ນໄປເທິງພຸ້ນເນາະ. ຊອກໄຕ່ປູໄຕ່ປາກິນ ຄັນພໍກັບມັນກໍກັບບໍ່ທັນລະ. ຕອນນີ້ໜ້າຈະເປັນເວລາຢູ່ຈັກໂມງລະເບິ່ງເດີ ພຸ້ນ 4 ໂມງເຄິ່ງເນາະ 4 ໂມງເຄິ່ງລະ ກັບກໍບໍ່ທັນລະພີ່ນ້ອງເອີຍ. ຄັນມັນທາງປົກກະຕິແທ້ ໜ້າຈະທັນຢູ່ ອັນນີ້ມັນນັ້ນເດ້ ຝົນຕົກເດ້. ນອນນີ້ເນີ ຄືອວຍກະດອກ ເກັບມາຄໍໃສ່ນີ້ບໍ່ ເກັບມາຄໍໃສ່ນີ້ ເຈົ້າແມ່ ເຮັດຊະເດີ ເຮົາຊິນອນນີ້ເນີ ຫຼືຊິເມືອ? ເມືອກໍເມືອ ໂອ້ ໄປຊັ້ນ ເມືອກໍເມືອເນາະ ລີເນາະ ໄປ ເຮົາໄປນັ່ງອັນຊະເມືອຢູ່ບ່ອນເກັບມາຄໍ ອ້າຍຊິເກັບມາຄໍໃສ່ນີ້ ໄປເດີ ລຸກໄປກ່ອນ ໂອ້ ພີ່ນ້ອງເຂົາເຈົ້າຊິເມືອ ເອົາ ໂອເຄຊັ້ນ ເຮົາມາໄດ້ເກັບມາຄໍພີ່ນ້ອງເອີຍ ເກັບມາຄໍເມືອກ່ອນ. ເກັບມາຄໍກ່ອນ ດຽວເອົາຕົວນີ້ກັບເລີຍ. ໂອ້ ຫົວອັນບໍ່ເຫັນເນາະພີ່ນ້ອງເນາະ ຊີ້ແຫຼະ. ໂອ້ໂທ້ ແມ່ ອັນນີ້ນະ ນີ້ເຂົາເຈົ້າຕົ້ມແລ້ວເນາະ ມັນຈະບໍ່ອອກແລ້ວພີ່ນ້ອງເອີຍ. ໄອ້ບ່າວນູນເດ້ນີ້ ໄປ ເຮົາກໍຈະໄປເກັບພຸ້ນພີ່ນ້ອງເອີຍ. ໂອ້ ໜ່ວຍມັນຂະໜາດພີ່ນ້ອງ ມັນ ເອົາໄປຕໍ່ຍອດໃນອະນາຄົດຂ້າງໜ້າພີ່ນ້ອງເອີຍ. ຕົວນີ້ກໍມັນຈະອອກ ນີ້ກໍຍັງເຫັນ ອັນນີ້ຄື ເກັບເອົາແກ່ນເດີ ກິນເນາະ ເຮັດບໍ່ໄດ້ແລ້ວພີ່ນ້ອງ. ມາ ເອົາເຄື່ອງເປກ່ອນ. ເອົາແຕ່ແກ່ນເອົາພີ່ນ້ອງເອີຍ ເນາະ ແນວນັ້ນມັນກໍປຸ້ງ ເພາະເຮົາບໍ່ໄດ້ອັນນັ້ນເດ້ ບໍ່ໄດ້ຕົ້ມເດ້. ແຕ່ປຸ້ງເປັນອານາຈັກເລີຍນະພີ່ນ້ອງເອີຍ. ໂອ້ ບາງອັນຍັງເປັນຕາກິນຢູ່ເດ້ນີ້ນະ. ຄໍຕາຄວາຍພີ່ນ້ອງເອີຍ. ມັນກົງແລ້ວ. ຖືວ່າທ່ານຜູ້ຊົມເນາະ ຖືວ່າການເດີນທາງຂອງພວກເຮົາກໍມາຮອດນີ້ ປາດ ຄວາມເມື່ອຍພີ່ນ້ອງເອີຍເນາະ. ເດີນມາຮອດຫັ້ນເນາະ ຮອດຫ້ວຍມຽງ ແລ້ວກໍເລາະຫັ້ນຂຶ້ນໄປ. ເມື່ອກີ້ກໍບໍ່ໄດ້ຖ່າຍເດ້ ຝົນຕົກໜັກພີ່ນ້ອງເອີຍ. ຖືວ່າໂທລະສັບເອົາອອກຈາກອັນຖົງບໍ່ໄດ້ເລີຍນະ ປຽກໝົດເລີຍພີ່ນ້ອງເອີຍເນາະ. ເຫັນບໍ່ ຄວາມມັນສູງ. ອັນນີ້ມັນກ້ອນເມກກ້ອນເຟືອເດ້ພີ່ນ້ອງ ຕ່ຳໆນີ້ນະ ເຫັນບໍ່? ອັນນີ້ແຫຼະ ສິ່ງທີ່ເຮົາເຫັນນີ້ນະ ເຫັນບໍ່? ເປັນຄື້ນ ເປັນຄື້ນມານະ ເຫັນບໍ່? ບໍ່ຮູ້ວ່າບ່າວບຸນນຳເບິ່ງຕາເປົ່າເຫັນພີ່ນ້ອງເອີຍ ບໍ່ຮູ້ວ່າເບິ່ງຢູ່ທາງໃນຈໍຊິເຫັນບໍ່ພີ່ນ້ອງ. ເປັນເລື່ອນມາແນວນີ້ນະເນາະ ເຢັນພີ່ນ້ອງຕອນນີ້ເນາະ. ພີ່ນ້ອງເຜົ່າຕົງເຫຼືອງເຮົາກໍກຳລັງຂຶ້ນມາ ສາວລີ ແມ່ເຖົ້າມິດ ແລ້ວກໍມີທາງແມ່ນົກໃຫຍ່ເນາະ ກໍກຳລັງກ້າວຂຶ້ນມາແລ້ວ. ຖືວ່າບ່າວຄຸນ ອັນນັ້ນຖືວ່າຝົນຕົກການແລ້ວກໍແຫ້ງ ໄດ້ນ້ຳໄດ້ເນື້ອແລ້ວພີ່ນ້ອງເອີຍເນາະ. ນີ້ແກ່ນມະຂໍເຮົາກໍໄດ້ຫຼາຍເຕີບພີ່ນ້ອງເອີຍ. ນີ້ ໂອ້ ໂທ້ນີ້ ຈະເອົາໄປຜູກອ້ອມເນາະ. ບາງອັນກໍຈົນປົ່ງແລ້ວເດ້ພີ່ນ້ອງນີ້. ຖືວ່າຮັບປະກັນເນາະ ເພາະວ່າເຮົາບໍ່ໄດ້ຕົ້ມ. ຖືວ່າຄວາມມັນໄກພີ່ນ້ອງເນາະ. ເຂົາເຈົ້າເປ້ມາບ່ອນທີ່ວ່າເດັກນ້ອຍຢູ່ ແລ້ວບ່າວນູນເນາະ ລາວເວົ້າໃຫ້ຟັງວ່າຄລິບທີ່ແລ້ວຫັ້ນນະ ຄລິບກ່ອນໆຫັ້ນນະ ລາວເປ້ມາ ມາຮອດພີ້ນະ ມະຂໍເນົ່າເລີຍພີ່ນ້ອງເອີຍ ເນົ່າເນາະ. ຄືວ່າມະຂໍ ຄວາມມັນໄກວ່າຊັ້ນຊະເນາະ ຈົນສຸກຄາຖົງຄາເປ້ ແລ້ວກໍມັນເນົ່າຈົນເປື່ອຍເລີຍນະພີ່ນ້ອງເອີຍເນາະ. ຄວາມມັນໄກເນາະ ຈັ່ງຊັ້ນແຫຼະ. ລໍຖ້າຮັບພີ່ນ້ອງເຜົ່າຕົງເຫຼືອງເຮົາຂຶ້ນມາເນາະ ແລ້ວກໍກຽມເດີນທາງກັບກັນ. ຄືນນີ້ຄິດວ່າໜ້າຈະໄດ້ໄປນອນຢູ່ບ້ານພໍ່ຫວານເນາະ ຢູ່ຖຽງນາພໍ່ຫວານ. ຈະໄດ້ໂທຫາເພິ່ນກ່ອນ ເພາະວ່າເພິ່ນນອນນາເດ້. ຄັນນອນເທິງນີ້ເວົ້ານຳນອນບໍ່ໄດ້ ເພາະວ່າຫຍັງ ມີຂີ້ຫິດພີ່ນ້ອງເອີຍເນາະ. ເຂົາເຈົ້າເປັນຂີ້ຫິດດຽວນີ້ນະ ປໍ ອັນຕະລາຍ. ຢູ່ປ່າເດ້ເນາະ ບໍ່ໄດ້ອາບນ້ຳນະ ເປັນຂີ້ຫິດມັນຈະຕິດເປັນໂລກຜິວໜັງເດ້ພີ່ນ້ອງ ຕິດກັນທາງຜິວໜັງເດ້. ອັນຕະລາຍເດ້. ບ່າວບຸນນຳກໍຈະບອກສາວລີເນາະ ອາດຈະໄດ້ລົງໄປນອນ ບ່າວບຸນນຳກໍຈະໄດ້ນອນນຳພໍ່ຫວານ. ສ່ວນສາວລີກໍນອນນຳອັນນັ້ນແຫຼະ ນຳແມ່ຫວານເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ຂຶ້ນມາທ່ານໜຶ່ງແລ້ວ. ອັນນີ້ຄືແມ່ນົກໃຫຍ່ເຮົາພີ່ນ້ອງເອີຍ. ໃສ ຈຸນັ້ນບໍ່ມາຮອດເທື່ອເນີ ຂ້ອຍອີ່ຫຼີເດ້. ມັນກໍຮອດ ນັ່ງສະເໝີນີ້ມັນກໍເນາະ. ເອີ ພີ່ນ້ອງເອີຍ ໂທ້ ບັດລົງນີ້ເດີພີ່ນ້ອງ ຊິຍາກອີກແລ້ວບັດນີ້ນະເນາະ. ປະລິດປະຫຼາດໄປພຸ້ນແຫຼະພີ່ນ້ອງເອີຍ. ຊາວເມື່ອຍກ່ອນ ຖ້າສາວລີກັບແມ່ເຖົ້າມິດ. ມາແລ້ວພຸ້ນ ພຸ້ນ ເປົ້າໝາຍເຮົາຊິໄປພຸ້ນນະ ຕີນພູຕົວນັ້ນພຸ້ນແຫຼະ. ເອີ ຕົວນັ້ນແຫຼະພີ່ນ້ອງ ຕີນພູຫັ້ນແຫຼະ ແຕ່ບໍ່ປະສົບຜົນສຳເລັດ ບໍ່ໄຫວພີ່ນ້ອງ. ຈັກໜ້ອຍໂຕເອງຊິຕາຍກ່ອນແຫຼະ. ມາກໍມາ ບໍ່ມາກໍຢ່າເຖາະ ເພາະວ່າເຮົາບໍ່ໄດ້ບອກເຂົາເຈົ້າໄປ ເຂົາເຈົ້າໄປເອງ ໃຫ້ມັນຮູ້ຄວາມທຸກສະບາງພີ່ນ້ອງເອີຍ. ຖືວ່າອັນນີ້ເຂົາເຈົ້າກໍຍອມແລ້ວ ເຂົາເຈົ້າກໍກັບມາ. ໂອ້ ນຳຫາລູກຫາຫຼານ ເມື່ອຍເນາະ. ເອີ ເມື່ອຍ ພີ່ນ້ອງເອີຍ. ນັ່ງຊະເມື່ອຍກ່ອນ. ເອີ ພີ່ນ້ອງເອີຍ ອັນນີ້ກໍເປ້ເຄື່ອງຢູ່ຂອງກິນ ເຂົ້າຊອກເຂົ້າສານ ເອົາໄວ້ໃຫ້ລູກໃຫ້ຫຼານ. ສາວລີກໍເຕັມເປ້ຂະໜົມພີ່ນ້ອງເອີຍ. ໂອ້ຍ ໂອ້ຍ ຕົ້ນສາດນາງເດ້ພີ່ນ້ອງເອີຍ ສຸດທີ່ລະຊອງເນາະ ແຕ່ກໍບໍ່ໄດ້ພີ່ນ້ອງເອີຍ ໄປບໍ່ໄຫວ ເຂົາເຈົ້າຍອມເອງ ບ່າວບຸນນຳກໍຍອມຄືກັນ. ເລັ່ງໃຫ້ອັນນ້ອງມີນ້ອງຄົນໃໝ່ກ່ອນ. ເລັ່ງບໍ່ເລັ່ງກໍເທົ່າກັບເລັ່ງຫັ້ນແຫຼະພີ່ນ້ອງເອີຍ. ບອກແລ້ວບໍ່ໃຫ້ກິນຢາຄຸມ ແລ້ວກໍບໍ່ກິນແທ້. ບ່າວໄລກໍຍອມຮັບວ່າເພິ່ນບໍ່ໄດ້ກິນແທ້. ທ້ອງຄືວ່າໃຫຍ່ແທ້ ແລ້ວບໍ່ມີລູກເລີຍເດີ. ເຮຍ ມີບັດນີ້ລະ ເຮົາເກີດຢູ່ບ້ານເນາະ ເກີດຢູ່ປ່າມັນເປັນໂລກເກັ່ງໂພດເນາະ. ເກັ່ງໂພດອ້າຍ. ໂອ້ ເກີດຢູ່ບ້ານກ່ອນ ບັດນີ້ມັນຈຶ່ງຄືບຸນມີເນາະ. ແນວໃດກໍສູ້ພີ່ນ້ອງເອີຍ. ຂໍໃຫ້ມີນ້ອງໄວໆເດີ ຂໍໃຫ້ມີລູກໄວໆເດີ. ໄອ້ນ້ຳສີເຫຼືອງຫັ້ນນາ ຢ່າກິນຢາຄຸມເດີ. ເມື່ອຍ ອ້າຍ ຂຶ້ນພູເມື່ອຍ. ເອົາ ເວົ້າເລື່ອງບໍ່ກິນຢາຄຸມແລ້ວຂຶ້ນພູເມື່ອຍ. ໄວ້ຊະມື້ນີ້ກ່ອນ. ກໍຖືວ່າບໍ່ກິນລະ ບ່າວໄລກໍວ່າບໍ່ໄດ້ກິນລະພີ່ນ້ອງເນາະ. ໂອ້ ດີລະ ກັບເມືອໄວ ບ່າວໄລກໍຊິບໍ່ໄຫ້ລະ ບ່າວໄລຄິດຮອດ. ໂອ້ ນັ້ນລະພີ່ນ້ອງເອີຍ ນັ່ງຊະເມື່ອຍກ່ອນເນາະ ແລ້ວກໍເດີນທາງກັບກ່ອນພີ່ນ້ອງເອີຍ. ແນ່ ມື້ນີ້ນີ້ເຮົາລົງໄປນອນເຮືອນພໍ່ຫວານເນາະ ຢູ່ຖຽງນາເນາະ. ຢູ່ເທິງນີ້ບໍ່ມີບ່ອນນອນເນາະ. ມີບ່ອນນອນອ້າຍ. ຢູ່ລຸ່ມມັນມີໝອນມີຫຍັງ ເບິ່ງຊິໂທບອກພໍ່ຫວານກ່ອນ. ຊັ້ນລະພີ່ນ້ອງເອີຍ. ຕອນນີ້ເຊົາເມື່ອຍແລ້ວກໍກຽມກັບກ່ອນເນາະ. ໂອ້ຍ ຫິ້ວອັນນີ້ໄຫວບໍ່ນີ້? ໄປເຖາະ ຍ່າງເລີຍ ໄປ ລົງກໍລົງໜຶ່ງ ຄ່ອຍໄປເດີ. ພີ່ນ້ອງ ເມື່ອຍ ເມື່ອຍພໍສົມຄວນ. ກຽມບັດລົງນີ້ເດີ. ໂດຍ ເຂົາເຈົ້າບໍ່ໃສ່ເກີບນີ້ມັນຈະລົງງ່າຍພີ່ນ້ອງເອີຍ. ຄືແຕ່ເຮົານີ້ໃສ່ເກີບມັນມື່ນເດ້. ມັນຄວາມຊິນເຄີຍຂອງເຂົາເຈົ້າແລ້ວນີ້. ພຸ້ນ ເຂົາເຈົ້າລົງ. ສາວລີເດ້ ເປັນຄົນເຮົາແລ້ວ ສາວລີ. ຍ່າງຍາກໆເດ້ເນາະ ສາວລີເນາະ. ຍ່າງໄປຍາກ. ສາວລີກໍຢາກມາຢູ່ປ່າບໍ່? ໂທ້ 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 ບຸ ປາດໂທ້ ພີ່ນ້ອງເອີຍ ເຈີໃດເນາະ. ໂອ້ ໂທ້ ໂອ້ ໂທ້ ນ້ອງ ພີ່ນ້ອງເອີຍ ພີ່ນ້ອງ ໂອ້ຍ ປາດໂທ້ ໄປນ້ອງ ຄ່ອຍລົງ ຄ່ອຍລົງ ໂທ້ ນ້ອງເອີຍ ຢ່າເຕັ້ນ ໄປຂັບ ເອົ້າ ອ້າວ ໂທ້ ແມ່ນ ນ້ອງລົງກ່ອນໂລດ ອ້າຍບອຍ ອ້າຍບອຍ ໄປລົງກ່ອນນ້ອງ. ອ້າຍ ປົດເກີບແມ່ ປົດເກີບ. ໂດຍ ໂດຍ ນ້ອງເດ້ ນ້ອງບໍ່ປົດເດີ. ໂອ້ ໂທ້ ພີ່ນ້ອງເອີຍ ລົງບໍ່ໄດ້ແລ້ວນີ້ນະ ປົດເກີບແທ້ພຸ້ນ. ມານີ້ກໍຍັງລາດລົງມາແຕ່ເທິງພຸ້ນນະ. ປົດເກີບບໍ່ມື່ນແມ່ນບໍ່? ເນາະ ເຂົາເຈົ້າຍ່າງພຸ້ນນະ ລິບ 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 ລິບເລີຍ. ບ່າວນຳຂໍອະນຸຍາດປົດເກີບກ່ອນພີ່ນ້ອງ ບໍ່ໄຫວພີ່ນ້ອງເອີຍ ປົດເກີບແລ້ວກໍຄ່ອຍຍ່າງກ່ອນ. ພີ່ນ້ອງເອີຍ ແລ້ວກໍໄດ້ເດີນທາງມາຮອດພີ້ແລ້ວ. ໂອ້ໂທ້ ອີຫຼາກອີເຫຼືອພີ່ນ້ອງເອີຍ ລົມພຸບລົມພາດ ແມ່ຫ້ອຍບ່າວບຸນນຳ ລົມຟຸບລົມຟາບແລ້ວນະພີ່ນ້ອງ. ພຸ້ນ ມາແຕ່ພຸ້ນແຫຼະ ໝາກຫີນຊ້ຳບໍ່ແມ່ນບໍ່ນີ້ ພະລັດຢູ່ເທິງພຸ້ນ. ສາວລີກະ ໂອ້ ຍອມແລ້ວ ສາວລີວ່າ ຊິມາກໍມາຢູ່ວ່າຊັ້ນ. ບ່າວບຸນນຳກໍຊິໄດ້ໄປໂອ້ລົມກັບບ່າວຄູນຢູ່ຫັ້ນເນາະ ລົມບອກໃຫ້ບ່າວຄູນໄປນຳ ແລ້ວຈະຕັ້ງລາງວັນໃຫ້ບ່າວຄູນແຫຼະເນາະ. ໃສ່ທາງກໍໄດ້. ໂອ້ຍ ພີ່ນ້ອງເອີຍ ຈັບອັນນີ້ມັນໜັກເດ້ ມັນງຽງຊ້າຍງຽງຂວາເດ້ພີ່ນ້ອງເອີຍ. ນ້ຳໜັກຕົ້ນໂຕບໍ່ສະເໝີກັນ ເທົ່າໃດກໍລົ້ມໝົດ ຊົງປີເປື້ອນໝົດດຽວນີ້ພີ່ນ້ອງເອີຍ. ຜູ້ໃດຍັງຢູ່ນີ້ ສາກພໍ່ແບ່ງກໍບໍ່ເຂົ້າພີ່ນ້ອງເອີຍ. ໂອ້ໂທ້ ໂທ້ ຝົນຕົກ ໃສ່ກົ້ນໂທລະສັບນະພີ່ນ້ອງເອີຍ ສາກບໍ່ເຂົ້າເລີຍ ສາກເຕືອນເອົາ ເຕືອນເອົາເລີຍ ປາມັນແຫ້ງພຸ້ນລະ. ນີ້ເຄື່ອງໝໍວາດນີ້ ຢູ່ນີ້. ເຮີ. ພໍບອກແລ້ວບໍ່ຟັງ ຝົນຕົກ. ມື້ຝົນຕົກແລ້ວພໍ່ບໍ່ໄປ. ໄປ. ບອກໄປຄື ນີ້ພໍ່ ອັນນັ້ນເດີ ລູກຊິໄດ້ເມືອນອນເຮືອນພໍ່ຫວາດກ່ອນເດີ. ແລ້ວໃນນີ້ ອີ່ພໍ່ບໍ່ເຫັນຕິບ່ອນເຂົາຢູ່ນະ? ໂອ້ ພໍ່ກໍເຫັນຢູ່ວ່າ ຄັນອີ່ພໍ່ໄປແລ້ວ ຊວນອັນນີ້ ຊວນບອກວ່າ ໄປເຫັນເຂົາແລ້ວບອກວ່າມາຊິ ຄັນວ່າ ອັນບອກວ່າຫັ້ນນະ ບອກຫາ ດຽວນີ້ແມ່ຂອງຫາເດີ ຊິເອົາກໍບໍ່ເປັນຫຍັງ ເອົາແລ້ວມາຂອບແມ່ແດ່ຊີ້ເດີ. ໄດ້ ແລ້ວພາກັນມາ ມາແລ້ວກໍ ອັນນີ້ເນາະ ເອົາລົມເຂົາເຈົ້າ ຢ່າແລ້ວບັດນີ້ ຄັນວ່າບໍ່ມາ ແລ້ວມີແຕ່ເອົາອີ່ເຕົ້າຫັ້ນມາເດີ ເອົາອີ່ເຕົ້າອີ່ຍົງຫັ້ນມາ. ວ່າພໍ່ນຳຊິພາໄປຕະຫຼາດຊີ້ເດີ. ແລ້ວບັດນີ້ຄັນອີ່ພໍ່ໄປໄດ້ມາແລ້ວ ລູກຊິເອົາເງິນໃຫ້ລ້ານໜຶ່ງເດີ. ລ້ານໜຶ່ງ ເອົາໃຫ້ພໍ່ເດີ. ລ້ານໜຶ່ງ ອີ່ພໍ່ຕ້ອງເອົາມາໃຫ້ໄດ້ເດີ. ໄດ້. ໄດ້ ເອົາມາເດີ ເອົາມາຮອດຍາມໃດແລ້ວ ແລ້ວ ນັ່ງກ່ອນ ຮອດອັນນີ້ ກ່ອນ ນັ່ງຢູ່ນີ້ ນັ່ງຢູ່ຫັ້ນກໍໄດ້. ຄັນຮອດແລ້ວ ຮອດຫັ້ນແລ້ວ ເຮົາພໍ່ຫວາດໂທຫາວ່າ ໂທຫາອີ່ລູກມາຮັບແດ່ຊີ້ເດີ. ລູກຊິແລ່ນມາຮັບເອົາ ຫຼືວ່າຊິບອກໃຫ້ຂີ່ລົດພໍ່ຫວາດໄປກໍໄດ້. ໄປຫັ້ນກໍໄດ້ແລ້ວ. ລູກເອົາເງິນໃຫ້ລ້ານໜຶ່ງເດີ ໃຫ້ພໍ່ເອົາມາໃຫ້ໄດ້. ເອົາມາໝົດເລີຍນີ້ ລີ ບອກແມ່ ບອກອີ່ພໍ່ແມ່ວ່າໃຫ້ບັກຫວາດຫັ້ນເອົາອັນ ຈະເອົາກໍບໍ່ຫ່ວງ ແຕ່ວ່າມາຂອບແດ່. ມາຂອບເດີ. ອີ່ຄູນໄປໃສ? ນັ່ງຢູ່ຫັ້ນ ນອນຢູ່ຫັ້ນ ນີ້ ເຂົາເມົາເຫຼົ້າ ຕົກຫັ້ນແຫຼະ ເພຍ. ເຂົາເມົາເຫຼົ້າກໍນອນຢູ່ຫັ້ນ. ເມົາເຫຼົ້ານອນຫັ້ນນະ. ແລ້ວ ຢ່າ ແລ້ວອີ່ພໍ່ອັນນັ້ນບໍ່? ອີ່ພໍ່ເຫັນບໍ່ບ່ອນເຂົາຢູ່? ຈັກໄປເລາະເບິ່ງກ່ອນ. ເລາະເບິ່ງນະ. ແລ້ວມັນເລາະໄປເບິ່ງປາກບໍ່ກໍເຫັນນັ້ນແຫຼະ. ເບິ່ງມາງົງໆ ແມ່ນແຫຼະ. ຜູ້ໃດເອົາມາໄດ້ແລ້ວ ລູກຈະເອົາເງິນໃຫ້. ແລ້ວບັດນີ້ຄັນອີ່ພໍ່ກັບອ້າຍຄູນໄປເບິ່ງນຳກັນ ອີ່ພໍ່ມາ ອີ່ພໍ່ ອັນລູກກໍຊິແບ່ງໃຫ້ອີ່ພໍ່ແດ່ ແບ່ງໃຫ້ອີ່ຄູນແດ່ເດີ. ນັ້ນແຫຼະ. ອີ່ຄູນວ່າຊິມື້ອື່ນ ອີ່ຄູນວ່າຈະໄປເບິ່ງສາຍແຮ້ວ. ອີ່ພໍ່ຊິໄປມື້ໃດ? ໄປພໍ້ກັບຄົນໄທ. ເດີ ບອກກັນເດີ ຜູ້ໃດໄດ້ອັນເດັກນ້ອຍມາແລ້ວ ລູກຈະເອົາເງິນໃຫ້ລ້ານໜຶ່ງເດີ. ຄັນໄປໄດ້ມານຳກັນໝົດ ລູກກໍຊິແບ່ງໃຫ້ແຕ່ລະຄົນ. ເນາະ ລີເນາະ. ໄປ ແຖວນັ້ນກຽມເຖາະ ຂ້ອຍຍ່າງກັບ. ມີຫຍັງນະ? ໃຫ້ຂ້ອຍແມ່ ແກງກິນຢູ່ນີ້ ຢູ່ນຳພໍ່ບ້ານນີ້. ເພິ່ນເກັບເຫັດພີ່ນ້ອງເອີຍ. ເອົ້າ ຍັງບໍ່ໄວ້ເນີເລີຍ ຊິຈັບເຮັດຫຍັງ? ເອົາຂະໜົມ ໂອ້. ໄປນຳຂະໜົມ. ລະບໍ່ໄປ ເອົາໄປຂະໜົມລະໄປຕ້ອນລູກ ອັນນັ້ນບໍ່? ເຂົ້າສານເອົາບໍ່? ເຂົ້າສານ ເບິ່ງເນາະ ລີ ເຂົ້າສານເຮົາເອົາອອກໃຫ້ເພິ່ນເລີຍເນາະ ເພາະມັນໜັກເນາະ. ບ່າວນຳຊິຂໍອະນຸຍາດເອົາເຂົ້າສານເອົາອີ່ຫຍັງໄດ້ກ່ອນພີ່ນ້ອງເອີຍ. ໂອ້ຍ ເມື່ອຍ ເອົາເຂົ້າສານເອົາຫຍັງອອກໃຫ້ເຂົາກ່ອນ ເພາະດຽວນີ້ໄດ້ວາງໃຫ້ເຂົາເຈົ້າຈັ່ງຊີ້ແຫຼະພີ່ນ້ອງເນາະ. ວາງລາງວັນໃຫ້ເຂົາເຈົ້າເລີຍຕອນນີ້ນະ. ນະ ພີ່ນ້ອງເອີຍ ເຂົາເອົາເຂົ້າສານ ເອົາໝີ່ ເອົາຂະໜົມ ເອົາກາເຟໃຫ້. ເບົາໂຍງເລີຍພີ່ນ້ອງ ເອົາເຂົ້າສານອອກນະ. ໂອ້ ໄປໃສກໍໄປຮອດແລ້ວບາດນີ້ນະ. ໂອ້ ໝູ່ເພິ່ນ ຢ່າລືມເດີ ມື້ອື່ນໄປແລ້ວມັນໄດ້ແລ້ວ ກັບມາແລ້ວ ອີ່ພໍ່ ລູກຈຶ່ງຈະເອົາເງິນໃຫ້ເດີ. ເພິ່ນວ່າຊິເອົາເງິນກ່ອນ ບໍ່ ບໍ່ນຳບໍ່ໃຫ້ພີ່ນ້ອງເອີຍເນາະ ເພາະວ່າໃຫ້ມັນໄດ້ກ່ອນ ໃຫ້ເຂົາເຈົ້າໄດ້ກັບມາກ່ອນ. ເອົາມາກ່ອນ. ເອົາມາກ່ອນ ຄ່ອຍວ່າ ຄ່ອຍເອົາເງິນເນາະ ເງິນຢູ່ນຳລູກແລ້ວເດີ. ເອົາເງິນ ເອົາລູກມາກ່ອນ ດຽວອີ່ລູກນີ້ເອົາຄືນເງິນກ່ອນ. ໂດຍ ໂດຍ. ເອົາໄປບ້ານພຸ້ນເລີຍ. ເບິ່ງໃຫ້ມັນລົງ ເອົາໄປບ້ານພຸ້ນເລີຍ. ຈຳບ້ານພຸ້ນເລີຍ. ໂທຫາລູກກໍໄດ້ ໂທ ລູກ ພໍ່ບໍ່ມີໂທລະສັບ ມັນກົດ ເອົາອີ່ລູກມາ. ອໍ ລົງຫາພໍ່ວັນ ແລ້ວກໍບອກພໍ່ວັນໂທຫາລູກກໍໄດ້ເດີ. ໄປ ລີ ກຽມກັບເຮົານະເດີ ພໍ່ເດີ ເດີ ແມ່ນ້ອງໃຫຍ່ເດີ. ຂອບໃຈຫຼາຍ. ບັດນັ້ນແລ້ວ ອອກໄປເບິ່ງເຮືອນເດີ ພໍ່ ເຮືອນໝໍຊິແລ້ວແລ້ວກໍພໍ່ ອີ່ແມ່ຄືກັນເດີ. ໄດ້ມາຊຸດນີ້ແລ້ວ ໄດ້ຫຼານມາຊຸດນີ້ແລ້ວ ພາຫຼານເຂົ້າໄປເບິ່ງເຮືອນເດີ. ເຂົ້າກໍມີແລ້ວເນາະ ເຂົ້າກໍມີອັນກິນລະ. ນັ້ນລະກະ ນີ້ແຫຼະ ຢູ່ປ່າມັນຝົນຕົກມັນປຽກນະນີ້ແຫຼະ. ຢູ່ເຮືອນບັກງາມສະບາຍເນາະ ລີເນາະ. ເຮືອນບັກງາມເຢັນ ບໍ່ຮ້ອນອີກ ມຸງຫຍ້າ ແລ້ວລະເດ້. ມາກໍໝໍແລ້ວ ຫຶນແລ້ວ. ພໍຄິງໄປມື້ວານນີ້ເດ້ເນາະ. ນັ້ນແຫຼະເດີພໍ່ເດີ ເດີແມ່. ພີ່ນ້ອງເອີຍ ໄປ. ໂອ້ ເພິ່ນວ່າໂດຍເດ້. ພີ່ນ້ອງເອີຍ ອັນນີ້ບ່ອນນອນຜູ້ໃດນີ້? ລູກສາວມຸກເມືອບ້ານແລ້ວເນີ. ໂອ້ ເພິ່ນເອົາຟ້າວເມືອໄປຫາຜົວຫັ້ນເນາະ ຟ້າວເມືອໄປຫາຜົວ ຜົວຢູ່ເຮືອນບໍ່ໄດ້ໄປຫັ້ນນະ ໃຫ້ຄູ່ທີ່ນີ້. ໂທ້ ໂອ້ ເຫັນວ່າຊິມັກບ່ອນໃດ ຝົນຕົກມາປຽກເບິດແລ້ວນີ້. ນີ້ ໂອນ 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 ໂອນ. ອ້າວ ອ້າຍເອກບໍ່ມາເທື່ອ. ໂອນ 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 ໂອນ. ສາດວ່າມາຄົນປ່າເນາະ ມື້ຊວນນີ້ກໍເອົາເຂົ້າໃຫ້ກິນຢູ່ ໂອນເອີຍ. ແນ່ ບໍ່ວ່າຊິບໍ່ຈື່ກັນ ມື້ຊວນນີ້ກໍເອົາເຂົ້າໃຫ້ກິນຢູ່. ເອົາ ອ້າຍຄຸນ ອ້າຍຄຸນ ບໍ່ເມືອບ້ານນີ້ ອ້າຍເມືອບ້ານກ່ອນ. ນ້ອງນອນນີ້ ອ້າຍວ່າໄປພຸ້ນ ອ້າຍໄປມາແລ້ວ ບໍ່ໄຫວເມື່ອຍກາຍ. ນີ້ ຊັ້ນແລ້ວມື້ອື່ນນ້ອງກັບພໍ່ຄິງໄປເດີ ໄປແລ້ວໄປໃຫ້ເຂົາມາແລ້ວ ອ້າຍຊິເອົາເງິນໃຫ້ເດີ. ຄັນວ່າເອົາເດັກນ້ອຍມາໄດ້ເດີ ອ້າຍເອົາເງິນໃຫ້ລ້ານໜຶ່ງຕື່ມເດີ. ວ່າອ້າຍຊິໄປແລ້ວ ມື້ນີ້ຝົນຕົກ. ອ້າຍບໍ່ໄຫວລະ. ໄປລະ. ອ້າຍບໍ່ໄຫວເດີ. ແລ້ວມື້ນັ້ນນ້ອງກັບພໍ່ຄິງ ອ້າຍລົມແລ້ວເດີ. ຄັນໄດ້ມາແລ້ວ ອ້າຍຊິປັນໃຫ້ອັນເງິນນະລ້ານໜຶ່ງເດີ. ນີ້ກໍກັບໄປບ້ານ. ນີ້ກໍຊິກັບ ເພາະບໍ່ໄຫວແລ້ວ ມັນຝົນຕົກ ແລ້ວອັນນັ້ນເດີ ແລ້ວມັນໄກແດ່ ແລ້ວໃຫ້ນ້ອງໄປແລ້ວລົມວ່າຊິ ວ່າບອກວາດນະ. ດຽວນີ້ຫັ້ນ ອັນແມ່ຫັ້ນຄອງຫາ ເລື່ອງຊິເອົາກໍເອົາ ບໍ່ເປັນຫຍັງເດີ. ແລ້ວມາຄອບແດ່ຊິ ເອົາລູກ ເອົາລູກເອົາເມຍ ເອົາເມຍເອົາມາຄອບແດ່ຊີ້ເດີ. ແລ້ວຄັນກໍລະນີວ່າອີຈອມຫາກບໍ່ມາ ບັກວາດຫາກບໍ່ມາ ແລ້ວນ້ອງຫາລົມມາບັກຍົງກັບອີເຕົ້າຫັ້ນມາເດີ. ໃຫ້ໄດ້ມາສອງຄົນເດີ. ຄັນວ່າອີຈອມບໍ່ມາເນາະ ຄັນວ່າມາໝົດແຮ່ງດີເດີ. ຄັນມາໝົດແລ້ວ ອ້າຍຊິເອົາເງິນໃຫ້ຕື່ມເດີ. ເນາະ ອ້າຍກໍບໍ່ໄປຊັ້ນ. ອ້າຍເມື່ອຍ. ໄປກໍວ່າໄກໂພດ ບໍ່ກັບໄປ. ອ້າຍໄປຮອດຫ້ວຍເມຍກະໄປ ເມື່ອຍ ມັນຂຶ້ນພູຕະຫຼາດລົງ ຂຶ້ນພູຕະຫຼາດລົງນະ. ແລ້ວອ້າຍກໍຊິໄດ້ໄປຖ້າຢູ່ພຸ້ນ ແລ້ວໄປຫາເງິນຖ້ານ້ອງ. ຄັນນ້ອງໄດ້ຈຸເດັກນ້ອຍມາແລ້ວກໍມາຮອດເຮືອນແລ້ວ ອ້າຍກໍຊິເອົາເງິນໃຫ້ເດີ. ໂດຍ. ໂອ້ ສູ້ໆເດີນ້ອງ ມາ ຈັບມືເດີ ໃຫ້ມັນໄດ້ເດີ ໃຫ້ມັນໄດ້. ໄປລີ ກັບລີ ມາ ກັບເຖາະ ຄ່ຳແລ້ວ. ພີ່ນ້ອງ ໂອ້ ນ້ອງຟ້າວເປີດເທື່ອ ນ້ອງຟ້າວເປີດເທື່ອ ຟ້າວເປີດເທື່ອ ຟ້າວເປີດເທື່ອ. ມັນເປັນຕິດລິຂະສິດເດ້ນ້ອງເອີຍ. ຖືວ່າພວກເຮົາກໍຈະໄດ້ເດີນທາງກັບກັນລະ. ຈວນເຂົ້າອັນພໍ່ບຸນໄທ ບໍ່ໄທໄດ້ໄປບ້ານນະອ້າຍ ໄປບ້ານເດີ. ເຂົາກໍເອົາໄວ້ຫຍັງຕ່າງໝົດລະພີ່ນ້ອງເອີຍເນາະ ກໍຖືວ່າ ຈັ່ງຊັ້ນລະ. ມື້ອື່ນແລ້ວເບິ່ງບໍ່ໄດ້ຝົນຕົກແລ້ວ ນ້ອງຈະໄປກໍ. ໂດຍ ໂດຍ. ໄປຄົນດຽວລະ. ໂດຍ ໂດຍ ໃຫ້ມັນໄດ້ມາເດີ ຜູ້ໃດໄດ້ມາລະ ອ້າຍເອົາເງິນໃຫ້ລ້ານໜຶ່ງເລີຍເດີ. ຄັນໄປໄດ້ນຳກັນມາລະ ອ້າຍກໍຊິແບ່ງເງິນໃຫ້ໝົດທຸກຄົນເດີ. ແຕ່ວ່າເນີ້ຍ ດຽວນີ້ຫັ້ນ ອັນພໍ່ຄິງລະບໍ່ຮູ້ເນາະ ແຕ່ນ້ອງຮູ້ເນາະ ນ້ອງໄປລັດເລີຍເດີ ລັດລະພານ້ອງນຸ່ງກັບມາ. ໂອ້ ຝົນຕົກມາອີກແລ້ວເນາະ. ພີ່ນ້ອງ ເດີນທາງມາຮອດນີ້ພີ່ນ້ອງເອີຍ ມາເຫັນເຫັດເນາະ ມາແວ່ເກັບເຫັດໜ້ອຍໜຶ່ງ. ນີ້ ຜູ້ໃດ ອ້າຍໄລ່ໂທມາຕິ? ບໍ່ ອ້າຍຮັບເບິ່ງດູ ມາ ໜ້າຈະແມ່ນອ້າຍໄລ່ນີ້ແຫຼະ. ດັບແລ້ວອ້າຍ. ໂອ້ ແມ່ນແທ້ ແມ່ນແທ້. ເກັບໄວ້ເລີຍເນາະ. ເກັບອອກເຫັດແກງ ໄປແກງກິນສູ່ພໍ່ຫວານ ໄປແກງສູ່ພໍ່ຫວານກິນພີ່ນ້ອງເອີຍ. ຂໍອະໄພ ເບີທີ່ທ່ານໂທຫາຍັງບໍ່ວ່າງ. ເກັບໄວ້ເລີຍເນາະ ໂທສາຍຕ່ຳກັນ. ແລ້ວອັນໂຕເມື່ອກີ້ເນາະ ໄວ້ເທິງພຸ້ນ. ມາ ນ້ອງເອົາມາແລ້ວ. ອາໂລ ສະບາຍດີນ້ອງ. ອາໂລ. ໂດຍ ນ້ອງຢູ່ໃສ? ອັນນ້ອງຢູ່ບ້ານນີ້ເນາະ. ອູ້ ໄປບໍ່ລອດ ພາກັນກັບຄືນມາ ບໍ່ໄຫວ ຝົນຕົກ ຝົນຕົກ. ແນ່ ພວກອ້າຍຊິພາກັນກັບມານອນຢູ່ອັນຖຽງນາພໍ່ຫວານກໍ ຜູ້ເພິ່ນມາຮັບຫັ້ນນະ. ເກັບເອົາແມ່ ນີ້ ເກັບເອົາເຫັດນະ ເກັບເຫັດ. ແລ້ວເພາະວ່າພໍ່ຫວານລາວຊິເມືອສົ່ງ ລາວກໍສ່ຳວ່າເມືອບໍ່ໄດ້ ທາງອ້ວຍນະ ລາວເປັນມື້ອື່ນພຸ້ນແຫຼະ. ໂດຍ. ດຽວເບິ່ງເຮືອນຖ້າອ້າຍເດີ. ໂດຍ ເອື້ອຍນົກກັບແລ້ວເນີ. ເອື້ອຍນົກກັບແລ້ວ. ແລ້ວອັນຈຸບັກນູນໄປພຸ້ນບໍ່ ໄປເຮືອນບໍ່? ບໍ່ ເບິດໄໝອະ. ເກັບເອົາໝົດແມ່ນ້ອງ ເກັບເອົາໝົດ ເກັບເອົາແນ່ ເກັບເອົາໝົດເລີຍ. ພາກັນເກັບເຫັດໄປແກງສູ່ອັນ ໃຫ້ພໍ່ຫວານກິນເນຍ. ໂດຍ ໂດຍ ໂດຍ. ນັ້ນໆ ນ້ອງເອີຍ ມື້ອື່ນເຈີກັນ. ໂອ້ ບໍ່ໄຫວ ທຸກຂະໜາດນ້ອງເອີຍ. ຕາຍ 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 ຕາຍ. ຢູ່ພຸ້ນຕົກບໍ່ຝົນນະ? ຕົກຢູ່ເດີອ້າຍ. ຕົກຢູ່ເດີ. ນັ້ນໆແຫຼະເນາະ. ໄປ ມານີ້ ເກັບເຫັດກັບບັດນີ້ພີ່ນ້ອງເອີຍ ເກັບເຫັດກັບກັນ. ໂອ້ຍ ໄປໃສກໍພໍແຄ້ນແດ່ ມີອັນຄົນເຝົ້າບ້ານເນາະ ນ້ອງລີເນາະ. ຈັ່ງຊັ້ນແຫຼະພີ່ນ້ອງ ໄປ ຄັນໄດ້ເຫັນເຫັດກໍເກັບເຫັດເມືອພີ່ນ້ອງເອີຍ. ເພາະວ່າຈະໄປຄົວກິນແລງກັນເນາະ ກິນແບບບັນຍາກາດບ້ານໄຮ່ບ້ານນາພີ່ນ້ອງເອີຍເນາະ. ໂອ້ ເອົາໜໍ່ໄປແກງຄັບເດີ. ໂອ້ ບັກກະຫຼາຍເນາະ ພຸ້ນນະ ເທິງພຸ້ນນະເນາະ. ຢ່າໄປເທີເນາະ. ໂອ້ຍ ນີ້ພີ່ນ້ອງເອີຍ ຕອນນີ້ເຮົາກໍໄດ້ເດີນທາງມາຮອດນີ້ ສາວລີເພິ່ນກໍຢາກເກັບໜໍ່ໄມ້ເນາະ. ກິນໜໍ່ນ້ອຍໆ ແຊບດີ. ແຊບກວ່າເນາະ ເປັນໜໍ່ຫຸ່ນນະ. ເອົາເທົ່າໃດກໍທາງມານີ້ນະ. ພີ່ນ້ອງເອີຍ ອັນນີ້ເປັນຕົ້ນອັນ ໂອ້ ພີ່ນ້ອງ ໜໍ່ບັກໃຫຍ່ເຮຍ. ນີ້ໆໆໆ ພຸ້ນນະ. ໂອ້ ຄັນເອົາສຽມມາພໍດີເດ້. ນີ້ ຄັນເອົາແກງເອົາຕົວນີ້ນີ້. ນ້ອຍເນາະ. ໂອ້ ພໍດີເນາະ ໄປແກງໃສ່ເຫັດພ້ອມເນາະ. ສະບາຍພີ່ນ້ອງເອີຍ ຍ່າງກັບນີ້ ເພາະຝົນຕົກເດ້ເນາະ. ຕອນຂຶ້ນຫັ້ນນາ ແດດຮ້ອນພີ່ນ້ອງເອີຍ ປ້າໂຕ ບໍ່ໃຫ້ເວົ້າເລີຍ. ສາວລີເພິ່ນກໍເກັບໜໍ່ໄມ້ກັບພີ່ນ້ອງເອີຍ. ໂອ້ ເສຍດາຍຢູ່ໝໍ້ບ້ານເດ້ ພາສາວນົກມາເກັບເນາະ ພາສາວນົກມາເອົາພີ່ນ້ອງເອີຍ. ນີ້ພີ່ນ້ອງ ອັນນີ້ ໂອ້ ພໍດີອັນນີ້ນະ. ນີ້ ຕົວນີ້ເອົາເດີ. ໂອ້ ພໍດີຂະໜາດເນາະ. ເຢັນສະບາຍພີ່ນ້ອງເອີຍ ຕອນກັບນີ້. ຕອນຂຶ້ນຫັ້ນ ໂອ້ ໂທ້ໆໆໆ ຄວາມຮ້ອນ. ນົກກໍກຳລັງເຂົ້າຮັງນອນແລ້ວພີ່ນ້ອງເອີຍ. ກ້ຽງເອົາເຕີດເລີຍ. ສາວລີກໍເກັບໜໍ່ໄມ້ກັບບ້ານ ໄປຄົວສູ່ອັນພໍ່ຫວານກິນ. ໂອ້ ນ້ອງນີ້ ຕົວນັ້ນຕື່ມເດີ ນີ້ ບັກໃຫຍ່. ໂອ້ ສາວລີກໍມັນຂະໜາດພີ່ນ້ອງ. ປາດ ຄັນແມ່ນຕັ້ງພາກັນມາຫານີ້ ໄດ້ເປັນເປົາແລ້ວນີ້ພີ່ນ້ອງເອີຍ. ນີ້ ຫັ້ນເດ້ເນາະ ຫັ້ນເດ້ ພຸ້ນນະພີ່ນ້ອງ ສອງຟາກຂ້າງເນາະ. ພຸ້ນ ເບື້ອງນັ້ນພຸ້ນ ພຸ້ນ ຂຶ້ນມາທາງພີ້. ກໍຖືວ່າສຸດຍອດເລີຍນະ. ຈັ່ງຊັ້ນແຫຼະພີ່ນ້ອງເອີຍ ໄປພົບກັນຢູ່ບ້ານພໍ່ຫວານກັນເນາະ. ຖືວ່າຕອນນີ້ກໍໄດ້ເດີນທາງມາຮອດເຮືອນເກົ່າຂອງສາວລີເນາະ ສາວລີ. ໂອ້ ເກົ່າ ບໍ່ໜ້າເຊື່ອເນາະ ເຮົາຊິມາຮອດຈຸດນີ້ໄດ້ເນາະນ້ອງເນາະ. ແມ່ນອ້າຍ ສູ້ເດີ ສູ້ໆ. ຂອບໃຈນ້ອງທີ່ຢູ່ຄຽງຂ້າງອ້າຍມາຕະຫຼອດເດີ. ໂດຍ ບໍ່ປະບໍ່ຖິ້ມ. ນ້ອງຈື່ບໍ່ ບ່ອນທີ່ວ່ານ້ອງກັບບັກນູນນັ່ງລົມກັນນະ ວ່າເລື່ອງອີ່ຫຍັງຕ່າງຫັ້ນນະ ບັດສຸດທ້າຍບ່າວນູນບໍ່ເຮັດຕາມທີ່ເວົ້າໄດ້ເນາະ. ກໍບໍ່ເປັນຫຍັງ ເຮົາຊ່ວຍສຸດທີ່ແລ້ວນີ້ພີ່ນ້ອງເອີຍ. ກວ່າຊິມີວັນນີ້ ຕ້ອງຜ່ານຈາກຈຸດນີ້ເນາະ. ຂອບບຸນຂອບຄຸນ FC ທຸກໆທ່ານ ຍາພໍ່ຍາແມ່ທຸກໆທ່ານເນາະ ທີ່ຊ່ວຍເຫຼືອກັນມາໂດຍຕະຫຼອດ. ຕອນນີ້ສາວລີກໍຊິມີເຮືອນໃຫຍ່ເປັນຂອງຕົວເອງແລ້ວເນາະ. ໂດຍ ແຕ່ກໍຢ່າລືມບຸນລືມຄຸນທີ່ວ່າເພິ່ນເຄີຍຊ່ວຍເຮົາມາເດີນ້ອງເດີ. ແນວໃດກໍຮັກກໍແພງ. ບາດເພິ່ນມາຢາມ ຜູ້ໃດທີ່ວ່າຊ່ວຍ ອ້າຍກໍຊິບອກວ່າ ອັນນີ້ເດີ ເພິ່ນຊ່ວຍນ້ອງມາຕອນນັ້ນຕອນນັ້ນ ຊ່ວຍອັນນີ້ຊ່ວຍອັນນັ້ນຫັ້ນນະເນາະ. ໄປພີ່ນ້ອງເອີຍ ເດີນທາງໄປພັກຢູ່ເຮືອນ ຢູ່ຖຽງນາຂອງພໍ່ຫວານເນາະພີ່ນ້ອງເນາະ. ຮອດແລ້ວ ໂອ້ ນະເນາະ. ພີ່ນ້ອງເອີຍ ປໍ ຈົນໄດ້ໄຕ້ໄຟພີ່ນ້ອງເອີຍ ມາຮອດແລ້ວ. ໂອ້ ສາວລີກໍໄປລ້າງຕີນຢູ່ພຸ້ນພີ່ນ້ອງເອີຍ. ໂທ້ ຝົນຕົກຫຼາຍແທ້ວ່າພີ່ນ້ອງເນາະ. ນີ້ ກໍໄດ້ໜໍ່ໄມ້ມາໄດ້ພີ່ນ້ອງເອີຍເນາະ. ໜໍ່ໄມ້ກໍໄດ້ແກງໜຶ່ງພຸ້ນແຫຼະພີ່ນ້ອງເອີຍ ພຸ້ນນະ ພາກັນເກັບເອົາ ເກັບມາໄປ. ໂອ້ຍ ປາດ ເຈັບບ່າໝົດເລີຍພີ່ນ້ອງເອີຍ ເຈັບບ່າເຈັບເອັນເຈັບເສັ້ນໝົດ ເປອັນ ເຂົ້າເປນຳຂຶ້ນໄປກໍໄດ້. ບ່າຄືຊິຂາດນີ້ແຫຼະພີ່ນ້ອງເອີຍ. ທາງໃດນີ້? ເອີຍ ເອີຍ ພຸ້ນ ອັນນີ້ມັນຮອຍຕີນຜູ້ໃດນີ້? ບໍ່ນູນ ໄປ ບໍ່ມາແວ່ນີ້ເດ້ພໍ່. ປະໂທ້ ສະໄໝເລີແຮມລິນ. ເອົ້າ ນີ້ຄືວ່າປຽກໝົດອັນນີ້. ຝົນຟ້າພີ່ນ້ອງເອີຍ ຢອງຢອງບໍ່? ຮະ? ລັກແຢງ ດາມ ເສລັກແຢງ. ປາໂທ້ ຍັງໄປເຮັດມາຄ່ຳມາຄືນກໍດອກ. ນີ້ໜໍ່ໄມ້ ປາໂທ້ ບ່າວບຸນນຳຊິນອນນອກພີ້ມື້ນີ້ເນາະ ນອນແບບ ອັນແບບຫຍັງກໍເພິ່ນເອີ້ນວ່າ ນອນອັນນັ້ນນະ ນອນຊົມອາກາດຢູ່ທາງນີ້ພີ່ນ້ອງເນາະ. ໂອ້ ຄັກຂະໜາດເລີຍ. ມື້ອື່ນກໍຊິເປັນສວຍໆແລ້ວຈຶ່ງອອກໄດ້ ຫຼືວ່າຊິຍ່າງກັບແຕ່ເຊົ້າກໍໄດ້ພີ່ນ້ອງເອີຍ ບໍ່ເປັນຫຍັງເນາະ. ໂອ້ ສາວລີມາຮອດແລ້ວ. ເມື່ອຍບໍ່ສາວລີ? ໂອ້ ເປັນຕາໄປຢູ່ບໍ່ປ່ານະ? ຮະ ເປັນຕາໄປຢູ່ບໍ່ນ້ອງ? ບໍ່ເປັນຕາຢູ່ແລ້ວເນາະ. ໂອ້ ເມື່ອຍໆ ພີ່ນ້ອງເອີຍ. ຖືວ່າແນວນັ້ນແຫຼະພີ່ນ້ອງເອີຍ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນເນາະ. ມື້ນີ້ມາຂໍພັກຜ່ອນນຳອີ່ພໍ່ອີ່ແມ່ກ່ອນພີ່ນ້ອງເອີຍ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.